ເອົາ ກາບສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະທາງທົງກະມາເຮືອນນ້ອງທົງເນາະ ພໍ່ແມ່ພີ່ນ້ອງ. ພໍດີທາງນ້ອງທົງກະມາມື້ນີ້ເລີຍເນາະ ພໍ່ແມ່ພີ່ນ້ອງເນາະ. ກະມາຮອດຫວ່າງເພນເຕີບເນາະ ພໍ່ແມ່ພີ່ນ້ອງ. ກະພໍດີທາງນ້ອງທົງກະພານ້ອງລິນເພິ່ນໄປຊື້ເຄື່ອງຊື້ຂອງ ຊື້ຂອງຢູ່ຂອງກິນມາໄວ້ເນາະ ພໍ່ແມ່ພີ່ນ້ອງເນາະ. ພໍດີທາງນ້ອງສາເພິ່ນກະຢູ່ພຸ້ນເນາະ ພໍ່ແມ່ພີ່ນ້ອງ. ມື້ອື່ນພຸ້ນແຫຼະ ທາງນ້ອງທົງກະອາດຈະໄດ້ເມືອ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະທາງນ້ອງທົງມາເບິ່ງຜັກເບິ່ງອັນນີ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອ້ ທາງນ້ອງລິນເພິ່ນກະກຳລັງຫົດຜັກຢູ່ ພໍ່ແມ່ພີ່ນ້ອງ. ແຕ່ວ່າຫຍ້ານີ້ຂຶ້ນຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ນ້ອງລິນເພິ່ນກະໜ້າຈະເສຍຫຍ້າໄດ້ປະມານນີ້ເນາະ ພໍ່ແມ່ພີ່ນ້ອງ. ກະໄດ້ຫຼາຍເຕີບຢູ່ ຫຍ້ານີ້ກະ ທາງນ້ອງລິນເພິ່ນເສຍ ຄົງເສຍຫຍ້າຕອນນັ້ນກະ ມັນເກີດຂຶ້ນມາໃໝ່ອີກແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ໂອ້ ໂອ້ ໝາກແຕງກະຂຶ້ນແລ້ວເນາະ ທາງນ້ອງສາວເພິ່ນປູກ ພໍ່ແມ່ພີ່ນ້ອງ. ຕອນນັ້ນທາງນ້ອງທົງໄປເຮັດວຽກເນາະ ນ້ອງສາວເພິ່ນປູກ ໝາກແຕງກະຂຶ້ນແຫຼະ ແຕ່ວ່າມັນຢູ່ຕ່ຳແດ່ໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງ. ໂຕທີ່ຢູ່ສູງກະມີ ພໍ່ແມ່ພີ່ນ້ອງເອີຍ ແຕ່ວ່າໝາກມັນບໍ່ຄ່ອຍງາມເນາະ ພໍ່ແມ່ພີ່ນ້ອງເນາະ. ໝາກແຕງນີ້ ໝາກມັນບໍ່ຄ່ອຍງາມປານໃດ ກັບໝາກໂມເນາະ ພໍ່ແມ່ພີ່ນ້ອງ. ໝາກໂມນີ້ ມັນບໍ່ຂຶ້ນກົກໄມ້ເດີ ໝາກໂມ ພໍ່ແມ່ພີ່ນ້ອງເອີຍ. ໝາກໂມນີ້ມັນບໍ່ຂຶ້ນກົກໄມ້ເນາະ ມັນລາມຕາມດິນ ພໍ່ແມ່ພີ່ນ້ອງເອີຍ ໝາກໂມນີ້. ໂອ້ ຕອນນີ້ເກີດໝາກໜຶ່ງເນາະ ໝາກໂມນີ້. ອັນນີ້ກະນ້ອງສາວເພິ່ນເປັນຜູ້ເອົາເມັດມັນມາຫວ່ານໃສ່ແຖວນີ້ເນາະ ພໍ່ແມ່ພີ່ນ້ອງ. ແຕ່ວ່າເກີດຢູ່ເຫງົ້າດຽວ. ໂອ້ ໝາກບວບກະເລີ່ມເກີດແລ້ວ ແຕ່ວ່າມັນບໍ່ຄ່ອຍໃຫຍ່ປານໃດເນາະ ຢູ່ຕາມມື້ນີ້ແຫຼະ ໝາກບວບກະໄດ້. ແຕ່ວ່າທາງນ້ອງທົງກະບໍ່ໄດ້ຢູ່ເຮືອນຊ່ວງນີ້ ກະເລີຍບໍ່ໄດ້ມາເສຍຫຍ້າເສຍຫຍັງເນາະ. ມື້ນີ້ກະມາແປັບດຽວກະຊິໄດ້ເມືອແຫຼະ ກະຊິໄດ້ເມືອບ້ານນ້ອງສາແຫຼະ. ກະມື້ວານນີ້ກະບໍ່ໄດ້ຖ່າຍຄລິບເນາະ ພໍ່ແມ່ພີ່ນ້ອງ ກະຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງເນາະ. ກະເຝົ້ານ້ອງສາວເພິ່ນຈົນດຶກຈົນດື່ນ ກາງເວັນມາກະເມື່ອຍ ແລ້ວກະພັກຜ່ອນເນາະ ພໍ່ແມ່ພີ່ນ້ອງເນາະ ກະເລີຍບໍ່ໄດ້ຖ່າຍຄລິບ ພໍ່ແມ່ພີ່ນ້ອງ. ທາງນ້ອງທົງກະພະຍາຍາມຢາກຖ່າຍໃຫ້ແມ່ FC ເພິ່ນໄດ້ເຫັນໄດ້ຮັບຊົມເນາະ ພໍ່ແມ່ພີ່ນ້ອງເນາະ. ກະມື້ວານນີ້ກະທາງນ້ອງທົງກະເຜີພັກຜ່ອນໄປຈົນເກືອບຄ່ຳ ພໍ່ແມ່ພີ່ນ້ອງເອີຍ ກະເລີຍບໍ່ໄດ້ຖ່າຍຄລິບຊ້ຳເນາະ ເພາະວ່າເບິ່ງນ້ອງສາຈົນແຈ້ງອີ່ຫຼີນີ້ເນາະ ພໍ່ແມ່ພີ່ນ້ອງເນາະ. ເບິ່ງແບບບໍ່ໄດ້ນອນເລີຍກາງຄືນນະ ເພາະວ່າຄຸມໄຟຕອນກາງຄືນເນາະ. ໂອ້ ຕອນນີ້ກະມີແຕ່ເກີດໝ່ອງດຽວນີ້ເນາະ ໝາກແຕງ ພໍ່ແມ່ພີ່ນ້ອງ ເກີດແຕ່ໝ່ອງດຽວນີ້ ໂຕນີ້ຍັງບໍ່ໄດ້ເກີດຊ້ຳເນາະ. ໂອ້ ຫາກະເລີ່ມໃຫຍ່ເລີຍ ຜັກໝາກແຕງນີ້. ໂອ້ ອັນນີ້ກະລືມເລີຍ ຊື່ຈັກໝາກອີ່ຫຍັງເນາະ ອັນນີ້ ທາງທົງກະປູກໄວ້ດົນເຕີບແລ້ວເນາະ ມັນເກີດຢູ່ໃນນີ້ເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ນະ ມັນເກີດຢູ່ໃນນີ້ເລີຍ. ໂອ້ ອັນນີ້ກະກົກດອກໄມ້ ພໍ່ແມ່ພີ່ນ້ອງ ສອງຕົ້ນເນາະ ຢູ່ໃກ້ກັນແດ່ໜ້ອຍໜຶ່ງ ເພາະວ່າພື້ນທີ່ກະບໍ່ຄ່ອຍຫຼາຍປານໃດເນາະ ພໍ່ແມ່ພີ່ນ້ອງ. ໂອ້ ອັນນີ້ກະກົກອັນດອກອັນນັ້ນເນາະ ພໍ່ແມ່ພີ່ນ້ອງເນາະ. ອາດຈະບໍ່ຮູ້ຊື່ເນາະ ພໍ່ແມ່ພີ່ນ້ອງ ລືມຊື່ໄວ້ ທາງນ້ອງທົງກະ ກົກດອກໄມ້ອັນນີ້ນະ ອັນນີ້ກິນໄດ້ເນາະ ບາດມັນເກີດດອກມາກິນໄດ້ ກົກອັນນີ້. ໂອ້ ກົກອັນນີ້ກະໃບກະຕາຍເນາະ ພໍ່ແມ່ພີ່ນ້ອງ ແຕ່ວ່າມັນເກີດຢູ່. ໂອ້ ເມື່ອເລີ່ມເກີດໃໝ່ລະ ໂຕພຸ້ນກະເລີ່ມເກີດໃໝ່ແລ້ວເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະພະຍາຍາມເອົາຝຸ່ນເອົາຫຍັງໃສ່ຢູ່ ຢາກໃຫ້ມັນອັນນັ້ນເນາະ ຢາກໃຫ້ມັນເກີດ. ອັນນີ້ຕົ້ນຫຍັງວະນີ້ ຫົວຊິງໄຄບໍ່ເນາະ ພໍ່ແມ່ພີ່ນ້ອງ. ເພາະວ່າທາງນ້ອງທົງກະຫຼົກອອກວ່າມັນຊິບໍ່ເກີດເນາະ ພໍ່ແມ່ພີ່ນ້ອງ. ລົບກ້ອງໄວ້ນີ້ພັດເກີດໃສ່ເນາະ ຫົວສິງໄຄ ພໍ່ແມ່ພີ່ນ້ອງເອີຍ. ໂອ້ ຕອນນີ້ກະເລີ່ມຄ່ຳແລ້ວເນາະ. ໂອ້ ໝາກເຂືອກະ ຕົ້ນນີ້ກະເລີ່ມໃຫຍ່ເນາະ. ໂອ້ ໂຕເປັນໝາກກະມີລະ ໝາກເຂືອນີ້ ເລີ່ມເປັນໝາກແລ້ວເນາະ. ອັນນີ້ໝາກຫຍັງເດ້ໂຕນີ້ເນາະ ຕົ້ນອີ່ຫຍັງນີ້ ຫຼືວ່າເຄືອອີ່ຫຍັງເນາະ ໝາກອຶ ຫຼືໝາກອີ່ຫຍັງແຫຼະ ທາງລຸງທົງກະບໍ່ຮູ້ນຳ ນ້ອງສາວເພິ່ນເປັນຜູ້ປູກເນາະ ພໍ່ແມ່ພີ່ນ້ອງເນາະ. ກັບຕົ້ນມະເຂືອໂຕນີ້ ແລ້ວກະຕົ້ນໝາກເຜັດເນາະ ກະເລີ່ມເກີດໝາກອອກມາແລ້ວ. ນ້ອງທົງມາພຸ້ນແຫຼະ ຈຶ່ງໄດ້ອະນາໄມເສຍຫຍ້າແຖວນີ້ເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະເປັນນ້ຳຂີ້ງົວຂີ້ຫຍັງເນາະ. ໂອເຄເນາະ ຮອດໃສແລ້ວ ທາງນ້ອງທົງເວົ້າເນາະ ພໍ່ແມ່ພີ່ນ້ອງ. ເອົາ ພໍດີທາງຍາຍເພິ່ນໂທມາເນາະ ພໍ່ແມ່ພີ່ນ້ອງ ຍາຍຊຳ ເພິ່ນໂທມາຖາມໄຖ່ວ່າເປັນຈັ່ງໃດ ແລ້ວກະໂທມາແນະນຳເນາະ. ເພິ່ນກະບໍ່ເຄີຍລືມນ້ອງທົງເລີຍເນາະ ພໍ່ແມ່ພີ່ນ້ອງເນາະ. ກະຕ້ອງຂອບບຸນຂອບຄຸນທາງຍາຍເພິ່ນເນາະ ພໍ່ແມ່ພີ່ນ້ອງ. ເພິ່ນກະຝາກເຄື່ອງຝາກຂອງມາໃຫ້ຕະຫຼອດເນາະ ຊ່ວງນັ້ນກະໄດ້ ກະຊ່ວງນ້ອງທົງຢູ່ພີ້ ເພິ່ນກະຝາກນັ້ນຝາກນີ້ມາໃຫ້ຢູ່ເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນກະບໍ່ເຄີຍລືມນ້ອງທົງເລີຍເນາະ ພໍ່ແມ່ພີ່ນ້ອງ. ເອົາ ເພິ່ນກະບໍ່ເຄີຍລືມນ້ອງທົງເລີຍ ທາງຍາຍຊຳເພິ່ນ ເພິ່ນກະຝາກເຄື່ອງມາໃຫ້ນ້ອງພູຜານັ້ນແຫຼະເນາະ. ຝາກເປັນແພມເພີດອີ່ຫຍັງເດັກນ້ອຍເນາະ ພໍ່ແມ່ພີ່ນ້ອງ ແລ້ວກະເປັນຊຸດເດັກນ້ອຍແດ່ ຫຼາຍຢ່າງ. ທາງນ້ອງທົງກະອາດຈະຈຳບໍ່ໄດ້ແດ່ເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ຕອນນີ້ກະຜັກກະເລີ່ມໃຫຍ່ແລ້ວ. ໂອ້ ອັນນີ້ເປັນໝາກໂມເນາະ ອັນນີ້ໝາກໂມນີ້ມັນລາມຂຶ້ນຄ້າງບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ມັນຕ້ອງລາມຕາມດິນເນາະ ໝາກໂມນີ້. ເອົາ ດຽວເລາະລອບໆເຮືອນຈັກໜ້ອຍເນາະ ພໍ່ແມ່ພີ່ນ້ອງ ເພາະວ່າທາງນ້ອງທົງກະບໍ່ໄດ້ຢູ່ຫຼາຍທິດແລ້ວເນາະ ໜ້າຈະເປັນທິດໜຶ່ງແລ້ວເນາະ ທາງນ້ອງທົງບໍ່ໄດ້ຢູ່ເຮືອນກະໄດ້. ໄປ ດຽວພາແມ່ໆ FC ມາເລາະເບິ່ງທາງຫຼັງເຮືອນເນາະ ພໍ່ແມ່ພີ່ນ້ອງເນາະ. ກະບໍ່ມີປວກ ພໍ່ແມ່ພີ່ນ້ອງ ສ່ວນຫຼາຍກະບໍ່ມີປວກເນາະ. ໂອ້ ມີແຕ່ຫຍ້ານີ້ແຫຼະຂຶ້ນຕາມຫຼັງເຮືອນນີ້ກະໄດ້. ໂອ້ ເຕັມເລີຍຫຍ້ານີ້ກະໄດ້. ໂທ້ ທາງນ້ອງທົງກະເສຍຍັງບໍ່ແລ້ວຊ້ຳ ພໍດີນ້ອງພູຜາເກີດກ່ອນເນາະ ພໍ່ແມ່ພີ່ນ້ອງເນາະ ກະເລີຍເສຍບໍ່ແລ້ວເລີຍ. ໂອ້ ເອົ້າ ບາດນີ້ກະຜັກອັນນີ້ກະອັນນັ້ນເນາະ ພໍ່ແມ່ພີ່ນ້ອງ ຜັກຫຍັງເຂົາເອີ້ນເນາະ ຜັກສົ້ມ ຜັກອີ່ຫຍັງແຫຼະ ທາງນ້ອງ ຜັກຂົມ ຜັກຂົມ ພໍ່ແມ່ພີ່ນ້ອງເອີຍ ເກີດຂຶ້ນມາອີກແລ້ວເນາະ. ລົກຢູ່ຕອນນະ ພັດເກີດມາອີກແລ້ວ ຂະຫຍັນເກີດແຮງອີ່ຫຼີ ຜັກສົ້ມນີ້ ຜັກຂົມ. ເອົ້າ ທາງນ້ອງທົງກະເອີ້ນຖືກເມື່ອກີ້ນີ້ ເວົ້າຜິດອີກແລ້ວເນາະ ຜັກຂົມ ພໍ່ແມ່ພີ່ນ້ອງເອີຍ. ເອົ້າ ໂອ້ ໄປ ດຽວມາເບິ່ງໝາກມີ້ຕໍ່ ພໍ່ແມ່ພີ່ນ້ອງ. ໂທ້ ມີແຕ່ໝາກໃຫຍ່ໆເນາະ ໝາກມີ້ນີ້. ໂອ້ ເຕັມຕົ້ນເລີຍ ພໍ່ແມ່ພີ່ນ້ອງ. ທາງນ້ອງທົງກະໄດ້ຕັດປາຍອອກໄປເນາະ ຕອນນະ ແຮງດົກກວ່າເກົ່າເນາະ ພໍ່ແມ່ພີ່ນ້ອງເນາະ ຕັດປາຍອອກໄປແລ້ວກະດົກກວ່າເກົ່າ. ແຕ່ວ່າທາງນ້ອງທົງກະຍັງຊິຕັດກິ່ງຢູ່ເນາະ ເພາະວ່າກິ່ງມັນນີ້ເລີ່ມໜາເກີນແລ້ວເນາະ ພໍ່ແມ່ພີ່ນ້ອງເນາະ ແບບມັນເປັນພຸ່ມເກີນແລ້ວ. ທາງນ້ອງທົງກະຢາກຕັດກິ່ງອອກ ມັນເລີ່ມລາມຂຶ້ນເທິງຫຼັງຄາແລ້ວເນາະ. ໂອ້ ເອົາ ດຽວພາແມ່ໆ FC ມາເບິ່ງກົກມະມ່ວງຕໍ່ ເພາະວ່າທາງນ້ອງທົງກະເພິ່ງໄດ້ມາ. ດຽວມາເລາະເບິ່ງເນາະ ວ່າມັນສຸກຫຼືວ່າຈັ່ງໃດເນາະ. ຖ້າມັນສຸກນີ້ນ້ອງລິນກະຄືຊິກິນກ່ອນແລ້ວບາດນີ້ເນາະ. ໂອ້ ແຕ່ວ່າຍັງຫຼາຍຢູ່ເນາະ ພໍ່ແມ່ພີ່ນ້ອງ ຍັງບໍ່ສຸກດອກ ຍັງບໍ່ສຸກເລີຍ. ໂອ້ ແຕ່ວ່າທາງນີ້ດົກກວ່າໝູ່ເນາະ ຢູ່ທາງໃນນີ້ຍັງໄຄແດ່ເນາະ ມັນດົກຢູ່ທາງໃນເຮືອນ ພໍ່ແມ່ພີ່ນ້ອງເອີຍ. ຖ້າວ່າດົກຢູ່ທາງນອກນີ້ ເຂົາຍ່າງກາຍໄປກາຍມາອາດຈະເດັດເອົາເນາະ. ໂອ້ ເອົາ ຕອນນີ້ກະທາງນ້ອງທົງກະໄດ້ເສຍຫຍ້າມາຮອດນີ້ເນາະ ພໍ່ແມ່ພີ່ນ້ອງ. ແຖວນັ້ນກະເສຍຫຍ້າມາຮອດນີ້ ພັດນ້ອງພູຜາເກີດມາກ່ອນ ກະເລີຍ ໄດ້ປະອັນນີ້ກ່ອນເນາະ ພໍດີແຫຼະ ເຮັດອັນນັ້ນກ່ອນເນາະ ພໍ່ແມ່ພີ່ນ້ອງ. ນ້ອງສາເພິ່ນກໍອາດຈະອອກຈາກກຳແລ້ວເນາະ ອາດຈະຢູ່ກຳເລີຍ ຢູ່ກຳອອກແລ້ວ ກະປະມານໃຫ້ນ້ອງພູຜາເພິ່ນແຂງແຮງກ່ອນ ຈຶ່ງຄ່ອຍໄດ້ມາເນາະ ພໍ່ແມ່ພີ່ນ້ອງເນາະ. ໃຫ້ເພິ່ນໄດ້ອອກໄປຫັ້ນໄປນີ້ໄດ້ໄກກ່ອນເນາະ ນ້ອງພູຜາເພິ່ນນະ. ເອົາ ຮະ ແມ່ນ ເອົາ ນ້ອງລິນເພິ່ນຍັງບໍ່ຮູ້ເນາະ ຊື່ຫຼານບໍ່ ຫຼືຫຍັງເກາະ ຫຼານເນາະ ຊື່ຫຼານພູຜາ. ນ້ອງລິນເພິ່ນຍັງບໍ່ຮູ້ເລີຍ ເພິ່ນວ່າທ້ວງເນາະ ໂອ້ ວ່ານ້ອງຊື່ພູຜາບໍ່ ວ່າຫຼານນະ ຊື່ພູຜາ. ໂອ້ ໝາກມ່ວງເລີ່ມເກີດໃໝ່ອີກແລ້ວ ພໍ່ແມ່ພີ່ນ້ອງ. ໂອ້ ຖືວ່າເກີດຕະຫຼອດເລີຍເນາະ ຫວ່າງປີແລ້ວນີ້ກໍເກີດເນາະ ພໍ່ແມ່ພີ່ນ້ອງເນາະ ຫວ່າງບໍ່ດົນນີ້ກໍເກີດ ແລ້ວກໍມັນຫຼົ່ນ ມັນຫຼົ່ນກໍເຫຼືອສອງສາມໝາກ ແລ້ວກໍເກີດໃໝ່ອີກເນາະ ພໍ່ແມ່ພີ່ນ້ອງ. ກົກນີ້ກໍໄດ້ ໂອ້ ຜັກນີ້ກໍຖືກຝົນຕົກໃສ່ເນາະ ເພາະວ່າຝົນຕົກມາຕະຫຼອດເລີຍຊ່ວງນີ້ ກໍລົ້ມແດ່ບໍ່ລົ້ມແດ່ແຫຼະ. ດຽວຄ່ອຍແປງເນາະ ພໍ່ແມ່ພີ່ນ້ອງເນາະ ດຽວຈັ່ງຄ່ອຍແປງມັນ. ທາງນ້ອງທົງກໍມາແຕ່ບ້ານນ້ອງສາກ່ອນ. ເອົາ ດຽວພາແມ່ໆ FC ມາເບິ່ງກົກໝາກນັດ ພໍ່ແມ່ພີ່ນ້ອງເອີຍ. ນີ້ ໝາກນັດນີ້ ທາງນ້ອງທົງກໍຫຼົກຖິ້ມເບິດເນາະ ຍັງເຫຼືອແຕ່ສອງຕົ້ນນີ້ ຕົ້ນນີ້ຍັງນ້ອຍຢູ່. ໂອ້ ອັນນີ້ກໍໝາກກ້ຽງ ໝາກກ້ຽງ ຫຼື ໝາກສົ້ມໂອເນາະ ພໍ່ແມ່ພີ່ນ້ອງ ທາງນ້ອງທົງກໍເວົ້າຜິດນະ. ເອົາ ນ້ອງລິນເພິ່ນກຳລັງອາບນ້ຳຢູ່ ພໍ່ແມ່ພີ່ນ້ອງເອີຍ ເພິ່ນອາບນ້ຳຢູ່ນອກ ທາງນ້ອງທົງກໍເລາະເບິ່ງແຖວນີ້ເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ໝາກສົ້ມໂອນີ້ກໍ ມັນເປັນໝາກຕັ້ງແຕ່ຕອນເອົາມາແຕ່ຮ້ານເລີຍເນາະ ມາປູກນີ້ກໍຍັງໝາກມັນຍັງບໍ່ຫຼົ່ນຢູ່ ຍັງຕິດຢູ່ເນາະ ໝາກຢູ່ນີ້ກໍ ເອົາ ໂອ້ ມື້ນີ້ກະເລີ່ມຄ່ຳແລ້ວເນາະ ພໍ່ແມ່ພີ່ນ້ອງເນາະ ກໍຄືຊິບໍ່ໄດ້ໄປໃສແລ້ວ ທາງນ້ອງທົງກໍໄດ້ ຕັ້ງໃຈວ່າຊິມາຫາເຫັດຈັກໜ່ອຍ ກໍຄືຊິບໍ່ໄດ້ມາຫາເຫັດແລ້ວເນາະ ພໍ່ແມ່ພີ່ນ້ອງ. ໂອ້ ໝາກມ່ວງນີ້ກໍຢາກຫຼົ່ນເນາະ ພໍ່ແມ່ພີ່ນ້ອງເນາະ ມັນເນົ່າແລ້ວກໍຫຼົ່ນ ພໍ່ແມ່ພີ່ນ້ອງ ຈັກເປັນຫຍັງເນາະ ມັນເນົ່າແລ້ວກໍຫຼົ່ນ ໝາກມ່ວງນີ້ກໍໄດ້. ອັນນີ້ເປັນໝາກມ່ວງມັນເນາະ. ໂອ້ ເອົາ ວຽນໄປວຽນມາໝ່ອງເກົ່ານີ້ແຫຼະເນາະ ມາເລາະເບິ່ງ ຄືວ່າເລີ່ມເຕີບໂຕຂຶ້ນຫຼາຍເຕີບແລ້ວເນາະ ຜັກຫຍ້າແຖວນີ້ກໍໄດ້ ເລີ່ມເຕີບໂຕຂຶ້ນຫຼາຍເຕີບແລ້ວ ທັງໝາກໂມເນາະ ໝາກໂມນີ້ກະເລີ່ມເປັນໝາກໃຫຍ່ແລ້ວ ໂຕນີ້ກະຍັງເກີດຍັງເປັນໝາກນ້ອຍຢູ່ເນາະ ພີ່ນ້ອງ ນີ້ ຍັງເກີດເປັນໝາກນ້ອຍຢູ່ເລີຍ ຍັງບໍ່ໃຫຍ່ ປະອີກບໍ່ດົນເນາະ ອາດຈະໃຫຍ່ເນາະ ຖ້າວ່າປູກເປັນໝາກໂມແບບນີ້ພັດຄືວ່າຂຽວງາມດີເນາະ. ແນວອື່ນນະ ຄືວ່າບໍ່ຂຽວງາມຂະໜາດນີ້ເນາະ ເປັນໝາກໂມແບບວ່າຂຽວງາມເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະຍັງງຶດຢູ່ ເປັນໝາກໂມແບບວ່າງາມ ເປັນຜັກແນວອື່ນແບບບໍ່ຄ່ອຍງາມປານໃດເນາະ. ໝາກໂມນີ້ທາງນ້ອງທົງນີ້ບໍ່ໄດ້ໃສ່ອີ່ຫຍັງເລີຍເນາະ ຝຸ່ນອີ່ຫຍັງກະບໍ່ໄດ້ໃສ່ເລີຍ ປູກແບບທຳມະຊາດເລີຍເນາະ ມີແຕ່ຫົດນ້ຳຫົດຫຍັງໄປຊື່ໆ. ຄາດບໍ່ເຖິງວ່າມັນຊິງາມເນາະ ພໍ່ແມ່ພີ່ນ້ອງເນາະ. ຕອນແລກໆຍັງນ້ອຍນີ້ ຕອນແລກໆມັນຍັງນ້ອຍນະ ຢຽບໄປຢຽບມາຢູ່ເນາະ ບາດມັນໃຫຍ່ຂຶ້ນຫຼາຍເຕີບແລ້ວ ທາງນ້ອງທົງກໍເລີຍຂຸດເປັນຮ່ອງ ພໍໃຫ້ທາງນ້ອງລິນເພິ່ນເຫັນເນາະ ພໍ່ແມ່ພີ່ນ້ອງເນາະ ພໍບໍ່ໃຫ້ຢຽບເນາະ ພໍ່ແມ່ພີ່ນ້ອງເນາະ ແບບຂຸດເປັນຮ່ອງ ຂຸດຫຍ້າອອກ. ບັດນີ້ເກີດໃຫຍ່ນະ ໃຫຍ່ລະ ເປັນໝາກລະ ທັງຕົ້ນໝາກບວບ ເຄືອໝາກບວບເນາະ ໝາກບວບບໍ່ໄດ້ເປັນຕົ້ນເນາະ ມັນເປັນເຄືອ ພໍ່ແມ່ພີ່ນ້ອງ ທາງນ້ອງທົງກໍເວົ້າຜິດ. ເອົາ ຕອນນີ້ທາງນ້ອງທົງກໍຄືຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ກໍຂອບບຸນຂອບຄຸນເນາະ ທາງແມ່ FC ເບິດທຸກຜູ້ທຸກຄົນເນາະ. ເອົາ ທາງນ້ອງທົງກໍໄດ້ແລ້ວເນາະ ເຄື່ອງທີ່ແມ່ FC ເພິ່ນຝາກມາ ພໍ່ແມ່ພີ່ນ້ອງເອີຍ ແຕ່ວ່າທາງນ້ອງທົງກໍຍັງບໍ່ໄດ້ເປີດເນາະ ໜ້າຈະເປັນຊຸດຂອງນ້ອງພູຜາເພິ່ນນັ້ນແຫຼະ ແຕ່ວ່າທາງນ້ອງທົງກໍຍັງບໍ່ໄດ້ເປີດເບິ່ງເນາະ ພໍ່ແມ່ພີ່ນ້ອງ ປະໄວ້ກ່ອນ ຊິໃຫ້ນ້ອງສາວເພິ່ນມາລຸ້ນເບິ່ງເອງເນາະ ວ່າຊິມີຫຍັງແດ່ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງຮັບມາແລ້ວກະເກັບໄວ້ຢູ່ໃນເຮືອນພຸ້ນເນາະ ຍັງບໍ່ໄດ້ເປີດອີ່ຫຍັງເລີຍເນາະ ພໍ່ແມ່ພີ່ນ້ອງ. ເຄື່ອງກະໄດ້ມາລຽບຮ້ອຍເນາະ ທາງນ້ອງທົງກະມາຮັບເອົາເຄື່ອງນີ້ແຫຼະ ມື້ອື່ນກະຊິໄດ້ເມືອແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍກະຂອບບຸນຂອບຄຸນທາງແມ່ເພິ່ນເນາະ ທີ່ຝາກເຄື່ອງຝາກຂອງມາໃຫ້. ໂດຍກະທາງນ້ອງທົງກະຂອບບຸນຂອບຄຸນໃຫ້ແມ່ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານ. ໂດຍ ເອົາ ກະສາທຸເດີເນາະ. ເອົາ ທາງນ້ອງທົງກະດຽວເປີດເບິ່ງແກັດກະຊິໄດ້ຖ່າຍຂອບບຸນຂອບຄຸນແມ່ເພິ່ນອີກເທື່ອເນາະ ເພາະວ່າຕອນນີ້ທາງນ້ອງພູຜາເພິ່ນກະຍັງບໍ່ໄດ້ມາ. ດຽວຊິໃຫ້ທາງແມ່ນ້ອງພູຜາເພິ່ນເປີດເອງເນາະ ໃຫ້ທາງແມ່ນ້ອງພູຜາເພິ່ນລຸ້ນເອງວ່າມີຫຍັງຢູ່ໃນແກັດນັ້ນເນາະ ພໍ່ແມ່ພີ່ນ້ອງເນາະ ທີ່ທາງແມ່ໃຫຍ່ໃຈດີເພິ່ນຝາກມາເນາະ. ໂດຍ ເອົາ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ກໍຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກໍຊິຂໍລາໄວ້ພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ.